ບໍ່ໄດ້ຫວັນຮັບ ປາກັນຈົນສອດແຈ້ງ ຈັ່ງຄືນບ້ານເປັນໝູ່ກັນ. ສາກນີ້ຕິດຕາມຈາກພໍ່ບົດວົນ ພີ່ນ້ອງ. ບາດນີ້ວ່າ ໂອດອ ລະສິລະປິນມີຫຼາຍໜາ ສັດທາເຮົາຮູ້ເອົາແນ່. ໂອ້ຍ ໝໍລຳດີມີມາກລົ້ນ ຄັນເໜືອໃຕ້ແມ່ນຊົວແຊວ ລະພໍສັດທາຮູ້ຄັກແລ້ວ ຮູ້ຄັກແລ້ວ ໃນລະຫວ່າງເຟສຫຼືລາຍນັ້ນແລ້ວ. ໂອ້ຍ ລົງກັນມາເດີເປັນແຖວ ຊິຊົວແຊວເນາະເໜືອໃຕ້. ຫຼານຫຼານສະໄໝຍັງຄົງທີ່ ຫຼາຍສິບປີຍັງຄືເກົ່າ ຢືນເວທີຈົນວ່າເກືອບວ່າເຖົ້າ ສັດທາເຈົ້າໃຫ້ຄອຍຊົມ. ລະຝາກແດ່ເດີແມ່ປ້າເນາະແມ່ປ້າ ສັດທາພໍ່ຫຼອກທັງຫຼາຍນີ້ແລ້ວ. ໂອ້ຍ ຕັດສິນໃຈມາລຳ ມາລຳ ຊິສົ່ງສຽງກະຈາຍກອງ ລະແຟນເຄີຍຍໍ ດອກເຄີຍຍອງ ລະທັງພຸນທອງ ກຳບ້ານເກົ່າ ລະຈາຍຍາຍ ເອົາສຽງລຳປາກເຈົ້າ ໂອ້ຍ ໃນຄືນນີ້ ແມ່ນຊອຍເສຍດາດແຟນ ໂອ້ຍນາ ໂອ້ຍນໍ ໂອ້ຍ ລັນນຳ ໂອ້ຍ ພີ່ນ້ອງເອີຍ ຄວາມອົກໃຈບໍ່ມີແລ້ວ ເປັນແປ້ວຢູ່ໃນຈິດເນາະແມ່ເນາະ. ຈັ່ງຊີ້ແລ້ວ ຄິດຄວາມຫຼັງຄວາມເດີມຜ່ານມາແຕ່ຄາວກີ້ ຫຼາຍສິບປີຕັ້ງແຕ່ຢືມເງິນເຈົ້າເສດຖີເຮົານັ້ນ ຄືວ່າຢ້ານຫຼາຍເດ້ ຢ້ານຕັ້ງແຕ່ສັກລາເພິ່ນນັ້ນມາກ່າວເວົ້າຊິຖາມນີ້ ບັດເມື່ອຫຼັງຍັງວ່າ ໂອ້ຍ ຂ້ອຍກໍຄຶດແລ້ວຄຶດເລົ່າ ຄຶດຈັ່ງໜຶ່ງກໍຄຶດດູຕົນລູກສາວ ມັນບໍ່ຮັກບໍ່ມັກ ຈັກຊິເຮັດຈັ່ງໃດ. ຄັນຄິດອີກເລື່ອງໜຶ່ງ ເຈົ້າຂອງພັດຢືມເງິນຢືມຄຳແລ້ວ ສັນຍາວ່າໄວ້ກັບເສດຖີ ຢ້ານແຕ່ວ່າເພິ່ນມາທວງສັນຍາ ຈັກຊິແກ້ໄຂວ່າຈັ່ງໃດ. ໂອ້ຍ ມື້ນີ້ຊິນັ່ງຫຼິ້ນຢູ່ໜ້າບ້ານ ລູກສາວກໍໄປຕະຫຼາດ ໂອ້ຍ ຈັ່ງວ່າອຸກເນາະ ຈັ່ງຊີ້ແຫຼະ. ສັນຍາຕັ້ງແຕ່ກີ້ແຕ່ກ່ອນ ມັນກໍພາໃຫ້ຫຍຸ້ງສະໝອງ ຄັນບໍ່ສັນຍາພັດຈະໄດ້ເງິນເຂົາ ບັດເວົ້າແລ້ວລູກສາວພັດບໍ່ມັກ. ໂອ້ຍ ຂ້ອຍນະ ດີໂຕນລູກກໍພໍປານນັ້ນ ດີໂຕນເຈົ້າຂອງເອງກໍສ່ຳກັນ ຍັງວ່າ ຈັ່ງໃດກໍຕາມຊ່າງມັນເຖາະ ຊິວ່າໄປຕາມເລື່ອງຕາມນິທານມັນນີ້ແຫຼະເນາະ. ເປັນຫຍັງມັນຈຶ່ງເກີດມາທຸກມາຍາກແທ້ໆ? ຄັນບໍ່ທຸກບໍ່ຍາກ ບໍ່ໄປຕິດໜີ້ສີໂທດເຂົາ ກະຊິບໍ່ເອົາລູກສາວໃຫ້ເຂົາດອກ ຂ້ອຍວ່າ. ຄັນລວຍຄືເສຍໃຫຍ່ເພິ່ນນີ້ໄຄຕິເນາະ. ໂອ້ຍ ນັ່ງຫຼິ້ນຢູ່ໜ້າບ້ານ ໂອ້ຍ ມື້ນີ້ອາກາດກະເຢັນແຮງ. ເຮືອນຂອງພໍ່ບຸນມີ ມາທຳຕາມທີ່ພໍ່ສັ່ງເນາະພໍ່ເນາະ. ໂອ້ຍເດ້ເນາະ ຕາມຄວາມຫວັງທີ່ຄາດໄວ້ ຄືໄດ້ນາງມາເປັນຄູ່ສອນ ເບັນຈະວັນນ້ອງແຕ່ຜູ້ດຽວ. ເຫຼືອບາດນີ້ຜູ້ຟັງເອີຍ ປານນີ້ເນາະ ໂອ້ຍ ມາທາງບັກອ້າຍເນາະ ບັກອ້າຍບໍ່ເຄີຍພົບເນາະ ເຄີຍເຫັນນີ້ແລ້ວ ເບັນຈະວັນ ໂອ້ຍ ຄົນໄຂ້ ໂອ້ຍ ເປັນຈັ່ງໃດເນາະນວນນ້ອງ. ລະມື້ນີ້ເນາະ ທາງສັກດາເນາະ ຄືອ້າຍຊິມາຖາມທວງຄຳເກົ່າ ຊິມາຖາມນຳພໍ່ເຈົ້າ ທວງຄຳເວົ້າແຕ່ເກົ່າຫຼັງ ນາຄອນຟັງ ໂອ້ຍນໍ ໂອ້ຍນໍ ໂອ້ຍລະນາ. ພໍ່ບຸນມີເອີຍ. ໂອ້ຍ ແມ່ນສຽງຜູ້ໃດຂຶ້ນມາເທິງເຮືອນເທິງຊານພີ້ເດີ? ຢູ່ເຮືອນບໍ່ພໍ່? ໂອ້ຍ ຢູ່ເຮືອນນີ້ແຫຼະ ຄືສຽງຄຸ້ນໆແທ້. ສະບາຍດີພໍ່. ໂອ້ຍ ສັກດາຂໍໄຫວ້. ເຊີນນັ່ງ ເຊີນນັ່ງ ຄວາມສຸກມີແກ່ເຈົ້າສັກດາ. ປາໂທ້ ອີ່ພໍ່ຈື່ລູກໄດ້ບໍ່ພໍ່? ກະຈື່ຫັ້ນແຫຼ້ວ. ລູກນີ້ຄືລູກສ່ຽວຂອງເຈົ້າ ພໍ່ຂອງເຮົາແຕ່ຄາວກ່ອນ. ມື້ນີ້ສັກດາມີຄວາມຕ້ອງການຢາກມາຖາມພໍ່ເຈົ້າກັບຄວາມເກົ່າເກົ່າຫຼັງຊັ້ນດອກພໍ່. ຈັ່ງວ່າພໍ່ຈົ່ມຢູ່ນີ້ ຄັນເວົ້າເລື່ອງເລກຄິ້ວຄືແນວນີ້ກະໄຄຕິ. ຄຶດແລ້ວຄຶດຍັງວ່າຢ້ານຢູ່ ຢ້ານມື້ໃດມື້ໜຶ່ງຢູ່. ນີ້ພໍ່ເອີຍ. ຮະ? 10 ປາຍປີແລ້ວ ແຕ່ທີ່ພໍ່ຂອງສັກດາຈາກໄປ ເພິ່ນກະໄດ້ສັ່ງໄວ້ສັ່ງໜັກສັ່ງໜາ ວ່າໃຫ້ລູກນີ້ມາເປັນດອງກັບພໍ່ຊັ້ນເດ. ນ້ອງສາວເບັນຈະວັນຢູ່ໃສຊັ້ນພໍ່? ໂອ້ຍ ຟັງເດີ ພໍ່ຊິເວົ້າສູ່ຟັງຊະແດ່. ມາບາດນີ້ຟັງ ຟັງກ່ອນ ສັກດາເອີຍ ໂອ້ຍ ໂອ້ ໂອ້ຍ ຮີບເວົ້າຮີບວ່າ ພໍ່ຢາກເຫັນໜ້າລູກສາວອີ່ພໍ່ແລ້ວເດ້ນີ້. ໂອ້ຍ ໂອ້ຍ ຂ້ອຍບໍ່ຮູ້ວ່າລູກສາວເຈົ້າຊິງາມຄືສາວເສື້ອດຳໜ້າຮ້ານບໍ່ອີ່ພໍ່? ຊິສູສີກັນນັ້ນແຫຼະ. ລະຟັງກ່ອນເດີຝ່າຍທ້າວເນາະ ຝ່າຍທ້າວ ຊິກຳຝ່າຍເດີສັກດານີ້ແລ້ວ ພໍຊິວ່າເດີຈະໄຂ ຊິກ່າວໄປໃຫ້ພໍຮູ້ ລະຄອຍຟັງດູເອົາເດີທ້າວສັກດາ ເຮົາຈະໄດ້ຟັງຄຳສັນຍາແຕ່ກ່ອນນັ້ນ ຄຳສັນຍາແຕ່ກ່ອນນັ້ນຍັງຈຳໄດ້ບໍ່ປ່ຽນແປງ. ສະແດງວ່າອີ່ພໍ່ຍັງຈື່ຄຳສັນຍາກັບພໍ່ເຮົາຢູ່ແມ່ນບໍ່ພໍ່? ລະບໍ່ວ່າຝົນແລດແລງເນາະ ແລດແລງ ກະຄືດັ່ງເນາະເດີມດານີ້ແລ້ວ ສັນຍາເຮົາແຕ່ຄາວດັ່ງ ໄດ້ຈື່ຈຳບໍ່ລືມສິ້ນ. ແນວນີ້ມັນກະຊິເວົ້າກັນງ່າຍຢູ່ ຄັນອີ່ພໍ່. ໂອ້ຍ ລູກພໍ່ເອີຍ ລະສັກດາເອີຍ ດຽວນີ້ລູກຄັນຂອງຂ້ອຍ. ສະແດງວ່າຕ້ອງເປັນສາວສ່ຳກັນກັບສັກດາ ສັກດາເປັນບ່າວ ຕ້ອງມີພໍ່ຕ້ອງເປັນສາວແມ່ນບໍ່ພໍ່? ແມ່ນ. ໂອ້ຍ ດຽວນີ້ລູກເດີສາວຂ້ອຍ ເປັນສາວມາຍອດສະຫງ່າ ງາມພໍປານເດີສໍ້ຟ້າ ຄັນເຫັນແລ້ວອີ່ມກະໃຈ. ຄູ່ໝັ້ນຂອງສັກດາຕ້ອງເປັນຜູ້ງາມແນ່ນອນພໍ່. ໂອ້ຍ ກະງາມແຫຼະ ລະເປັນຈະມາອັນວ່ານັ້ນເນາະ ວ່ານັ້ນ ຊິໄປທ່ຽວ ບໍ່ທັນກັບນີ້ແລ້ວ. ບໍ່ທັນກັບ? ໂອ້ຍ ໄປທ່ຽວຊັ້ນວ່າ. ມື້ໃດລະຊິກັບລະພໍ່? ປະມານຕອນແລງພຸ້ນແຫຼະ. ໂອ້ຍ ຄັນຊັ້ນສັກດາຊິຖ້າ. ໂອ້ຍ ເວັນແລງລົງລັບ ຈັ່ງອວຍຄືນງູຂອງ ລະລູກພໍ່ເອີຍ ຈຸດປະສົງເດີຂອງເຈົ້າ ມາທວງເອົານັ້ນຄືວ່າ ລະຄຳສັນຍາແຕ່ກ່ອນເຂົາ ໂອ້ ມັນມາເອົາ ຢູ່ວາງສວງດວງເຮົາເອີຍ ໂອ້ຍນາ ໂອ້ຍນໍ ໂອ້ຍ ລະນຳ ຄືຈັ່ງຊີ້ດອກສັກດາ ດຽວນີ້ລູກສາວເປັນຈະບັນໄປທ່ຽວຕະຫຼາດ ເພາະວ່າໃຫ້ເຈົ້າໄປນຳເອົາຢູ່ຕະຫຼາດບໍ່ດີສະບໍຫະ? ເອົ້າ ຄິດວ່າຊິຖ້າຢູ່ເຮືອນ ບໍ່ກັບມາງ່າຍຕິພໍ່? ໂອ້ຍ ອັນພໍ່ນີ້ຄິດວ່າເຈົ້າໄປທ່ຽວ ໄປຫາຢູ່ຕະຫຼາດ ນຳຫາ ຄັນຮູ້ຈັກຊື່ວ່າເບັນຈະວັນ ເປັນລູກສາວພໍ່ໂລດ ຄົນຜູ້ຈົບຜູ້ງາມ. ແລ້ວບັດນີ້ພໍ່ສ່ຽວເອີຍ ວ່າ ແລະພໍໄດ້ຟັງພໍ່ເວົ້າເນາະ ພໍ່ເວົ້າໃຈບ່າວແສນສຸກສັນນີ້ແລ້ວ. ພໍ່ຄິດ ແຕ່ລະເປັນຈະມານາ ໂອ້ຍ ຄົນງາມ ໂອ້ໂຫ ໂອ້ຍ ບໍ່ຢູ່ເຮືອນແມ່ນບໍ່ເຈົ້າ? ເປັນຄວາມຈິງແລ້ວ ເຂົ້າໄປຢູ່ໃນເມືອງພຸ້ນຕິພໍ່? ເພິ່ນໄປຕະຫຼາດ. ລະພໍ່ຂ້ອຍເອີຍ ລະຟັງຄຳຂອງບິດາເວົ້າ ເບັນຈະວັນນ້ອງບໍ່ຢູ່ ໄປຕະຫຼາດພໍໄດ້ບອກໃຫ້ທ້າວຮູ້ ເອົາ ເອົາ ໂອ້ຍ ເປັນຄວາມຈິງເດີລູກຫຼານ ໃຫ້ທັງທ້າວແມ່ນໜ້າໄຕ່ຕາມໜ້າຄົນຟັງ ໂອ້ຍນໍ ໂອ້ຍນໍ ໂອ້ຍລະ ນີ້ພໍ່ເອີຍ ອັນວ່າທາງເບັນຈະວັນຫຼ້າສັກດາກໍບໍ່ເຄີຍເຫັນຈັກເທື່ອ ຮູບຮ່າງລັກສະນະຈະເປັນຈັ່ງໃດ ຂໍໃຫ້ພໍ່ນັ້ນເວົ້າ ພໍທ້າວໄດ້ຮູ້ນຳຊັ້ນດອກພໍ່. ໂອ້ຍ ເບັນຈະວັນເປັນຄົນຈັ່ງໃດ ພໍ່ເວົ້າສູ່ ລູກສາວພໍ່ເປັນຄົນຈົບຄົນງາມ ແຕ່ວ່າແອວກິ້ວໆ ເອິກຫວາໆ ທ້າຍຈ້ອມໆ ພຸ້ນນີ້ ຈັ່ງຊັ້ນພຸ້ນຕິພໍ່. ໂອ້ຍ ກໍຈັ່ງຊັ້ນແຫຼະ ແຕ່ວ່າຄັນເຈົ້າໄປຕະຫຼາດ ໄປພໍ້ແລ້ວກໍຖາມວ່າ ຊື່ເບັນຈະວັນແມ່ນລູກຂອງພໍ່ໂລດ. ເບັນຈະວັນລູກຂອງພໍ່ບຸນມີ. ແມ່ນ. ເຮີ້ຍ ຂ້ອຍຢາກເຫັນໜ້າເລີຍເດ້ພໍ່. ໄປຕະຫຼາດໃດ? ໄປຕະຫຼາດເມືອງປາກຊັນນີ້ຕິພໍ່? ເອີ ໄປຕະຫຼາດເມືອງປາກຊັນນີ້ແຫຼະ ຕາເວັນຄ່ຳຈະກັບມາ ເພິ່ນວ່າ ໄປລັດເອົາຢູ່ຫັ້ນໂລດ. ຄັນຊັ້ນອີ່ພໍ່ໃຫ້ເບາະແສຈັ່ງຊີ້ແລ້ວ ສັກດາເອງໃຈຮ້ອນຮົນຊະເຫຼືອເກີນ ຊິໄປຫານ້ອງສາວເບັນຈະວັນກ່ອນ. ເອົາ ໂຊກດີເດີສັກດາເດີ. ໂອ້ຍ ສາວເສື້ອດຳເອີຍ ໄປນຳອ້າຍບໍ່? ໂອ້ຍ ນັ້ນແຫຼະ ຈັກຊິເອົາຜູ້ເສື້ອດຳ ຈັກຊິເອົາລູກສາວຂ້ອຍ ຈະແມ່ນຫຼາຍໃຈແຮງເສດຖີ. ຄັນມີເງິນແລ້ວກໍເລືອກໄດ້ເນາະ ທຸກຄືຂ້ອຍທີ່ມັນຍາກ ເມຍຕາຍໄປແຕ່ເຫິງແລ້ວບໍ່ມີຜູ້ເອົາຢູ່. ອີ່ຫຍັງກໍຕາມຊ່າງເຖາະ ມື້ນີ້ຊິເຂົ້າໄປລໍຟັງເຫດການ ອາຈານນັກດົນຕີສຽບຮັກສາວຟັງລຳໃຫ້ຂ້ອຍແດ່ເຈົ້າ ຮັກສາວຟັງລຳຈັກບາດ. ອ້າວ ໃຈເຢັນໆ ໃຈເຢັນໆ. ແລ້ວມາບັດນີ້ໂສຕາຟາງຍັງທຳເປັນສາວເບັນເປັນວ້າເວ ເປັນວັງເວງຍາມຊິເວົ້າຄຳເຈົ້າຢູ່ຂ້າງໃນ ສ່ວນວ່ານາງນາດໄທ ຊອມກ່ອນພວມຊິເຫັນແມ່ເອີຍ ມີເງົາເປັນເຮືອນລາງ ໃຫ້ອ້າງສວງພະໄທກຸມ ລະມໍລະສຸມມັນຫາຍມາພັງບັງບຸນ ພໍ່ແມ່ເອີຍ ສາວເບັນນາງເປັນຫ່ວງລົ້ນ ກັງວົນກຸມບໍ່ສຸມສວຍ ໂອ້ຍນາ ໂອ້ຍນໍ ລະນາ ເອື້ອຍຫອຍ ເອື້ອຍຫອຍ ວ່າຈັ່ງໃດນ້ອງຫຼ້າເອີຍ? ໂອ້ຍ ຈົ່ມຫຍັງດຽວນີ້ຫັ້ນນະ? ເອື້ອຍ ມື້ນີ້ເຮົານັດອ້າຍຄາລົມມາຟັງໝໍລຳຢູ່ແຄມຂອງ ຄືບໍ່ເຫັນມາຈັກເທື່ອ? ແມ່ນຈະ ແມ່ນບໍ່ນ້ອງຫຼ້າ? ດຽວນີ້ນະ ແມ່ນ ມຶງນັດຜູ້ບ່າວໄປວ່າຕິ? ເອີ ມາຟັງ ດີແລ້ວນີ້ ເຮົາຈະໄດ້ເລີ່ມຜູ້ບ່າວຄັກໆ ດຽວນີ້ຫັ້ນນະ. ເອື້ອຍ ນ້ອງກໍມີເລື່ອງກຸມອົກທຸກໃຈຄືກັນນັ້ນລະ ນັດຜູ້ບ່າວມາຟັງໝໍລຳຢູ່ບ້ານປາກປຶງນຳເພິ່ນນີ້ລະ. ໂອ້ຍ ເບິ່ງເພິ່ນມາຊົມ. ເອື້ອຍ ເຮັດຈັ່ງໃດກໍຢ່າ ນັ່ງຖ້າເພິ່ນຢູ່ນີ້ລະ ໄດ້ນັດເພິ່ນມາແລ້ວ. ແມ່ນແລ້ວນ້ອງຫຼ້າ ນັດເພິ່ນມາແລ້ວ ນັ່ງຢູ່ນີ້ລະເອື້ອຍ. ມາ ມາ ມານັ່ງຢູ່ນີ້. ເອື້ອຍ ເອື້ອຍຊອງຫາເດີ ເພື່ອເພິ່ນມາເດີ. ຊິໄດ້ຜູ້ບ່າວພີ່ນ້ອງເອີຍ. ມາບາດນີ້ນັບແຕ່ອອກຈາກບ້ານມາເປັນຫ່ວງດອກທາງຫຼັງນັ້ນແຫຼະ ນຳບິດາຂອງເຮົາຜູ້ທຸກຈົນດອກທົນໃຫ້. ໂອ້ຍ ຕື່ນລະນໍທາງເຂົ້າຫຼາຍວັນນໍຄຳຫຼວງ ບ່າກໍອິດເມື່ອຍລ້າ ໂອ້ຍ ກາຍຍ່າງບໍ່ໄຫວ. ອັນນີ້ສຽງເລໄລດອກມັນຮ້ອງ ອັນນ້ອງນ້ອງດອກຮ້ອງສົ່ງ ອອນຊອນດີຫົວໃຈເວວ່າງວ່າງ ຍາມເມື່ອເຂົ້າປ່າໄປ ຫຼຽວເຫັນໄມ້ນໍກາຍໄມ້ຊິຫຼາຍຊ້ຳດອກນ້ຳ ເອື້ອຍຫອຍ ມີໝູຍຸງຍ່າງ ມີຄົນມາແມ. ສຽງໄກ່ເຂົ້າ ໄກ່ເຂົ້າ. ເຈົ້າໄປສ່ອງໆ ມີກົກແກ່ ໄປສ່ອງຫາເບິ່ງດູ ອ້າຍລົມມາຫຼືຍັງ? ດອກການງາ ພີ່ນ້ອງເອີຍ ມ່ວນໝູ່ບ່າວຄົງສອນສະອອນ ໂອ້ຍາມເມື່ອມອງ ນັ້ນຄືກົກໝາກຕອງ ໜໍ່ໝາກຕອງຫາກອງດົກໜາ ຜົນພະລາຂອງມັນແມ່ນ ນ້ອງຫຼ້າ ສຽງໄກ່ເຂົ້າ ໄກ່ເຂົ້າມາແລ້ວນ້ອງຫຼ້າ. ໝາກມັນກອງຢູ່ ຟືນ ໂອ້ຍ ເກັບກິນຍາມເຂົ້າປ່າ ກິນພະລາໜໍ່ໝາກໄມ້ ໂອ້ຍ ພໍໄດ້ແມ່ນລະສວງເງົາ ອີແມ່ເອີຍ. ເຫັນຜູ້ໃດຢູ່ບໍ່ເອື້ອຍຫອຍ? ໄດ້ຍິນແຕ່ສຽງນ້ອງຫຼ້າ ຍັງບໍ່ເຫັນຄົນ. ເຈົ້າເບິ່ງດີໆເດີ ຂ້ອຍມີເລື່ອງສຳຄັນຊິຄຸຍກັບລາວເດີມື້ນີ້ນັ້ນນະ. ໂອ້ຍ ເອີ ນ້ອງ ເອີ ຊິສ່ອງເບິ່ງກ່ອນນະ. ຫາໄດ້ບໍ່? ມາແຕ່ເຊົ້າຄ່ຳໆ ແລ້ວຍັງບໍ່ເຫັນໃຜຢູ່ນີ້. ຊິໄດ້ເຫັນຢູ່ບໍ່ ສາວເບັນຈະວັນ? ແຕ່ຄາວນັ້ນວ່ານັດກັນມາວ່າ ຈັກໜ້ອຍສາກ່ອນ ເພິ່ນຊິມານັ່ງຖ້າຢູ່ແຄມຂອງຢູ່ບ້ານປາກປຶງ ເພິ່ນວ່າ. ໃຫ້ຂ້ອຍລົມຜູ້ບ່າວສາກ່ອນຈັກໜ້ອຍ. ຈັກຢູ່ທາງໃດ? ນ້ອງຫຼ້າ ບັກຫຼ້າ ໄປເບິ່ງດູ ບັກຫຼ້າ ໄປເບິ່ງທາງນັ້ນດູ ບັກຫຼ້າ. ສະບາຍດີຜູ້ສາວ. ສະບາຍດີຜູ້ບ່າວ. ສະບາຍດີຄືດຽວ. ວ້າຍ ນ້ອງຫຼ້າ ຜູ້ບ່າວສ່ຳມາຫຼໍ່ກັບນ້ອງກະດໍແທ້. ເອົ້າ ເອື້ອຍ ລາວໄດ້ພໍ ລາວໄດ້ພໍ ລາວໄດ້ພໍ. ໄປຈັ່ງໃດມາຈັ່ງໃດດຽວນີ້ຫັ້ນລະ? ໂອ້ຍ ກໍບໍ່ມີຫຍັງຫຼາຍດອກ ອ້າຍກໍໄດ້ພາເອົາອ້າຍຄະນົມນີ້ມາຫາສາວເບັນຈະວັນຊັ້ນເດ. ແມ່ນຊະບໍ່? ເອີ ນັ້ນລະ ແຕ່ ໂອ້ຍ ຊ່າງມາຈັບທົ່ວທີບທົ່ວແດນ ອັນນີ້ກໍໄດ້. ເອົ້າ ນັ້ນແຫຼະຫຼ້າເອີຍ ຄົນຮັກກັນແພງກັນກໍຕ້ອງດຶງຄຸຍກັນ. ໂອ້ຍ ມາຄົວດ່າ ມາເຮັດຫຍັງຊິມາຮັກກັນຈັ່ງໃດເນາະ ຍັງບໍ່ໄດ້ລົມກັນຄັກແນ່ ມາເຫັນກັນເທື່ອແລກກະ ໂອ້ ນີ້ ມື້ນີ້ ວ່າຈັ່ງໃດ? ຂ້ອຍຊິຊວນເຈົ້ານີ້ ພາກັນໄປລົມກັນຢູ່ຫຼັງຮ້ານພຸ້ນ ແລ້ວຖິ້ມໄປສອງຄົນນີ້ກໍລົມກັນ ເຮົາສອງຄົນ. ແມ່ນຊະບໍ່ດຽວນີ້ຫັ້ນນະ? ເອີ ໂອ້ຍ ດຽວນີ້ນ້ອງຫຼ້າ ເອື້ອຍຊິໄດ້ຜູ້ບ່າວແລ້ວດຽວນີ້ຫັ້ນນະ. ໂອ້ຍ ເຈົ້າກໍໄດ້ ໄດ້ແຕ່ເຈົ້າກໍຍັງຂ້ອຍນີ້ລະ ບໍ່ເຫັນເນື້ອຄູ່ຢູ່. ໄດ້ການແລ້ວ ເອົາຊວນສາວໄປທີ່ລົງໄປຫຼັງຮ້ານ. ເປັນຈັ່ງໃດ ເຫັນບໍ່ສາວເບັນຈະວັນນະ ເຫັນບໍ່? ນັ່ງກົບປຸດກົບໂປງຢູ່. ໂອ້ ເຫັນສາວເບັນແລ້ວເນາະ. ຈັ່ງຊັ້ນໃຫ້ນ້ອງຫຼ້ານີ້ໄປທາງນັ້ນເດີ ບັກຫຼ້າເດີ ດຽວອ້າຍຊິໄປຫາ. ໂອເຄ ໄດ້. ເອີ ບັກຫຼ້າ ຢູ່ໃສເນາະ? ຈັ່ງຊີ້ຊະນ້ອງຫຼ້າ. ວ່າຈັ່ງໃດເອື້ອຍ? ເອື້ອຍຊິເວົ້າເດີ ໃຫ້ໂຕລົມກັບຜູ້ບ່າວຊະ. ດຽວນີ້ນັ້ນນະ ເອື້ອຍໄດ້ຜູ້ບ່າວຫຼໍ່ໆ. ເຈົ້າກໍຈັ່ງຊັ້ນ. ເອື້ອຍຊິພາໄປເບິ່ງກ່ອນເດີ ນ້ອງຫຼ້າເດີ. ໂອ້ຍ ເອື້ອຍຫອຍໄດ້ຜູ້ບ່າວກໍໄປປະນ້ອງຜູ້ພີ່ເລີຍເຈົ້ານັ້ນ. ມື້ນີ້ຊິພາຜູ້ບ່າວໄປເຊີງ ມື້ນີ້ພີ່ນ້ອງເອີຍ ນີ້ຂ້ອຍຢາກເຊີງ ເຮັດແນວໃດຊະ? ໄດ້ຍິນນ້ອງຊາຍເຂົາວ່າ ສາວເບັນຢູ່ທາງນີ້ນະ ຢູ່ໃສເນາະ? ໂອ້ຍ ຈັກຊິໄດ້ຜູ້ບ່າວກໍໄດ້ ເອື້ອຍຫອຍກໍໄດ້ ໄປວັງໆປະນ້ອງ. ເບັນເອີຍ. ເອົ້າ ຢູ່ໃສ? ສຽງໃຜເນາະ? ເອົ້າ ຢູ່ໃສເນາະ? ເອົ້າ ເອົ້າ ນ້ອງຫຼ້າ. ໄອ້ລຸງ. ໂອ້ ມາໃຫ້ອ້າຍກອດແດ່. ໂອ້ຍ ເຈົ້າກໍໄດ້ ບໍ່ແຕ່ເຫັນກໍຊິກອດໂລດເນາະ. ເອົ້າ ຄົນບໍ່ໄດ້ເຫັນກັນດົນແລ້ວເນາະ ຄິດຮອດເນາະ. ໂອ້ຍ ກໍຄິດຮອດຢູ່ດອກ ເບັນກໍຍັງມີເລື່ອງກຸ້ມອົກກຸ້ມໃຈຢູ່ນີ້ນະ. ກຸ້ມໃຈຈັ່ງໃດລະ? ໂອ້ຍ ໄປມານີ້ ເບັນຊິເວົ້ານີ້ນະ. ເວົ້າຈັ່ງໃດ ເວົ້າໃຫ້ຟັງດູ. ນີ້ວ່າ ໃຫ້ອ້າຍຫອມແດ່ຈັກໜ້ອຍ. ໂອ້ຍ ເຈົ້າກໍໄດ້. ເອົ້າ ໃຫ້ເຈົ້າຫອມຂ້ອຍກໍຕາຍຊະດີກວ່າແຫຼະ. ອ້າຍຫອມແດ່ ມາ ມາ ມາ. ໂອ້ຍ ໂອ້ຍ ຢ່າຟ້າວ ຢ່າຟ້າວ. ຈັ່ງໃດລະ? ຮັກເບັນອີ່ຫຼີບໍ່ນີ້ນະ? ກະຮັກອີ່ຫຼີຕົວະເນາະ. ໂອ້ຍ ຮັກນຳເບັນຫຼາຍປານໃດ ຕາຍນຳໄດ້ຢູ່ບໍ່? ຕາຍໄດ້ຕົວະເນາະ. ຄັນອ້າຍຕາຍກໍອ້າຍຍັງຮັກຄືເກົ່າຫັ້ນລະ. ຕາຍນຳໄດ້ບໍ່ ອີ່ຫຼີບໍ່ນີ້ນະ? ອີ່ຫຼີຕົວະ. ອັນນີ້ລະພີ່ເອີຍພີ່. ວ່າຈັ່ງໃດລະ? ຄັນອ້າຍຮັກນ້ອງແທ້ ຄັນນ້ອງຕາຍເປັນນົກ ພີ່ຊິຕາຍນຳນາງບໍ່? ນ້ອງຊິຕາຍເປັນນົກຕິ? ເອີ ຊິຕາຍເປັນນົກພຸ້ນລະ ຊິບິນຈັ່ງຊີ້ນັ້ນນະ. ຫຼ້ານາງເອີຍ. ວ່າຈັ່ງໃດ? ຄັນນ້ອງຕາຍເນາະເປັນນົກ ອ້າຍຊິກາຍເນາະເປັນໄມ້. ເອົ້າ ຍາມວ່ານົກບິນມາ ພໍຊິໄດ້ເບິ່ງຫູນົກ. ເອົ້າ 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 ໂອ້ຍ ເຈົ້າຊິສ່ອງເບິ່ງຫູນົກ? ແມ່ນ ຫູນົກ. ຕິໂຕ ແປກປະຫຼາດແທ້ ສ່ອງຮອດຫູນົກກໍໄດ້. ໂອ້ຍ ນ້ອງບໍ່ຕາຍດອກ ເປັນນົກ. ອັນນີ້ແຫຼະພີ່ເອີຍ ພີ່. ວ່າຈັ່ງໃດລະ? ຄັນຈັ່ງຊັ້ນນ້ອງຊິຕາຍເປັນໄສ້ ອ້າຍຊິຕາຍນຳນ້ອງບໍ່? ນ້ອງຊິຕາຍເປັນໄສ້ຕິ? ເອີ ເປັນໄສ້ແລ້ວເນາະ ຈະໄດ້ໃສ່ປູໃສ່ປາກິນນັ້ນນະ. ຫຼ້າເອີຍ. ວ່າຈັ່ງໃດ? ຄັນນ້ອງຕາຍນ້ອງເປັນໄສ້ ອ້າຍຊິເປັນປາຄໍກັງ ຊິຫວ່ານເຂົ້າຕັ້ງແຕ່ໄສ້. ເອົ້າ ເອົ້າ ໂອ້ຍ ເຈົ້າກໍໄດ້ ເປັນໄສ້ກໍຍັງຊິເປັນປາມາເຂົ້າຢູ່. ເຂົ້າລະເນາະ. ໂອ້ຍ ເອົາ ຊິເປັນຫຍັງອີກ ຊິຕາຍເປັນຫຍັງອີກ ເອົາ ວ່າມາ. ຄັນຈັ່ງຊັ້ນນ້ອງຊິຕາຍເປັນຄວາຍ. ໂອ້ຍ ເປັນຄວາຍເດ້ບັດນີ້ຂ້ອຍນັ້ນນະ. ເຈົ້າໃກ້ຂ້ອຍບໍ່ໄດ້ ຂ້ອຍຂວິດເຈົ້າໂລດເດ້. ເປັນຕາຢ້ານແທ້. ຫຼ້ານາງເອີຍ. ວ່າຈັ່ງໃດ? ຄັນນ້ອງຕາຍເປັນຄວາຍ ອ້າຍຊິກາຍເປັນຄົນຂີ້. ເອົ້າ ເອົ້າ ຜີບ້ານີ້ກໍໄດ້. ໂອ້ຍ. ເອົ້າ ເອົາ ເປັນຫຍັງລະ? ໂອ້ຍ ເຈົ້າກໍໄດ້ ຂ້ອຍກໍເຂີນແລ້ວເນາະ ເປັນຈະວັນກໍຍັງບໍ່ເຄີຍຢູ່ ກໍມາເຮັດຈັ່ງຊີ້ຈັ່ງຊັ້ນໃສ່ເນາະ. ບໍ່ເຄີຍກໍຊິລອງເລີຍ. ບໍ່ ຍັງບໍ່ທັນຢາກລອງດອກ. ອາ ຊິຕາຍເປັນຫຍັງອີກບາດນີ້ເອົາ? ອັນນີ້ແຫຼະພີ່ເອີຍ ພີ່. ວ່າຈັ່ງໃດ? ຄັນຈັ່ງຊັ້ນນາງຊິຕາຍເປັນຜີ. ຢ້ານບໍ່ບາດນີ້? ຢ້ານບໍ່? ເປັນຜີເດ້ບາດນີ້. ເອົາບໍ່? ຫຼ້ານາງເອີຍ. ວ່າຈັ່ງໃດ? ຄັນນ້ອງຕາຍນ້ອງເປັນຜີ ອ້າຍຊິເປັນໜໍ່ປ່າຊ້າ ຊິຄອງຖ້າຮັບແຕ່ຜີ. ຜີມາແລ້ວ ຜີ. ໂອ້ຍ ໄອ້ລົງມາຄິດຕົວເປັນແລ້ວນະ. ຄັນຈັ່ງຊັ້ນນາງຊິຕາຍ ນາງບໍ່ຕາຍເປັນຫຍັງເດີບາດນີ້? ເອົາ ຊິຕາຍເປັນຫຍັງບາດ? ນາງຊິຂໍເປັນຄົນຢູ່ນີ້ ຢູ່ນີ້ ຊິຜິດໃຜບໍ່ລະພີ່? ເປັນຄົນຢູ່ນີ້ກໍແຮ່ງດີຕົວະເນາະ. ເປັນຄົນບໍ່ຕາຍດອກບາດນີ້. ຫຼ້ານາງເອີຍ. ວ່າຈັ່ງໃດ? ຄັນນ້ອງວ່າຊິເປັນຄົນນໍຢູ່ນີ້ ມາພີ້ອ້າຍຊິຫອມ. ໂອ້ ຫອມແນ່ ຫອມ. ໂອ້ຍ ໂອ້ຍ ໄອ້ລົງ ເປັນຈະວັນເຮັດຫຍອກຊື່ໆ. ໂອ້ຍ ເປັນຂໍໂທດ. ເອົາມາພີ້ ມາພີ້ອ້າຍ. ໂອ້ຍ ຂໍໂທດເດີ ແຮງກວ່ານີ້ນະ. ເອົາມາໃຫ້ຫອມແດ່. ໂອ້ຍ ມານັ່ງກ່ອນອ້າຍ. ເອົ້າ ນັ່ງກະນັ່ງຊະ. ນັ່ງລົງ ນັ່ງລົງ ເບັນຈະວັນຊິຄຸຍນຳນີ້ນະ. ຄຸຍວ່າຈັ່ງໃດເອົາ ນ້ອງຫຼ້າ? ອ້າຍ ເບັນຈະວັນມີເລື່ອງທຸກມົກທຸກໃຈຕອນນີ້ນະ. ທຸກໃຈວ່າຈັ່ງໃດ? ຕອນນີ້ພໍ່ເພິ່ນຊິໃຫ້ເບັນຈະວັນແຕ່ງງານກັບເສດຖີ. ເສດຖີ? ແມ່ນ. ເສດຖີໃດນ້ອງຫຼ້າ? ເບັນຈະວັນບໍ່ມັກ ເບັນຈະວັນມັກໄອ້ຄະລົມ. ອ້າຍກໍຮັກນ້ອງຄືກັນນ້ອງຫຼ້າເອີຍ. ອ້າຍກໍມີເລື່ອງລາວຄືກັນ. ອ້າຍກໍ ພໍ່ຂອງອ້າຍນີ້ບໍ່ໃຫ້ແຕ່ງງານກັບນ້ອງ. ອ້າຍລະບໍ່ຮູ້ຈັກຊິເຮັດຈັ່ງໃດນ້ອງຫຼ້າເອີຍ. ໄອ້ລົມ ເຮັດຈັ່ງໃດຄວາມຮັກຂອງເຮົາມັນຊິສົມຫວັງ? ເຮັດຈັ່ງໃດຄວາມຮັກຂອງເຮົາມັນຊິສົມຫວັງ? ອ້າຍກໍບໍ່ຮູ້ຄືກັນນະນ້ອງຫຼ້າເອີຍ. ແລ້ວບາດນີ້ຜູ້ຟັງເອີຍ ລະໝໍສັກດາເດີນທາງຕາມນໍຫານ້ອງເບັນຈະວັນ ເນື້ອອ່ອນໆ ມາຕາມຄອງ ພໍ່ສ່ຽວເວົ້າ ເບັນຈະວັນບໍ່ມັກເຂົາເນາະ. ເຂົ້າສູ່ເມືອງ ເບັນຈະວັນບໍ່ມັກອີ່ຫຼີ. ແລ້ວບາດນີ້ຜູ້ຟັງເອີຍ ອັນວ່າທາງຝ່າຍເມືອງນອກໄປເມືອງເບັນຈະວັນອ່ອນນາ ໂອ້ຍ ຄົນໄຄດີແລ້ວ ລະໄປຢູ່ໃສນໍນາງ ໂອ້ຍ ທີ່ນີ້ຕາມນໍຫາເຈົ້າ ລະເບັນຈະວັນເອີຍ ໃນຫົວໃຈມັນລຸມເລົ້າ ຢາກເຫັນນາງເນື້ອອ່ອນໆ ເອົາເບັນຈະວັນໄປນຳ ເບັນຈະວັນ ສູ້ບັກອາຍ ໄປຫາວິທີ ແມ່ນນາຢູ່ໃສ ນະຄອນໄຄ ສະໄລເດີ ເບັນຈະວັນຢ່າຂຶ້ນໝາກສະໄລເດີ. ໂອ້ຍນໍ ໂອ້ຍ ໂອ້ຍລະນາ. ອີ່ພໍ່ເອີຍ ເຈົ້າຢູ່ນີ້ດົນລະບໍ່? ເຈົ້າເຫັນສາວເບັນຈະວັນຜູ້ສາວເກົ່າຂ້ອຍບໍ່? ໂອ້ຍ ປານນີ້ເບັນຈະວັນຄູ່ໝັ້ນຂອງຊາຍຢູ່ໃສນໍ? ພໍ່ເພິ່ນວ່າມາຕະຫຼາດຢູ່ທາງພີ້ ປານນີ້ກໍບໍ່ເຫັນ. ຫຼືວ່າເບັນຈະວັນແມ່ນໃສ່ເສື້ອສີຊົມພູນີ້ບໍ່ນໍ? ເບັນຈະວັນເອີຍ ຊື່ເບັນຈະວັນບໍ່ລະ? ແມ່ນຜູ້ໃດມານ້ອງຫຼ້າ? ໂອ້ຍ ອັນນັ້ນບໍ່ແມ່ນເບັນຈະວັນ ອັນນັ້ນເບັນຈະມາດ. ເອົ້າ ສຽງຜູ້ໃດພັດມາບາດນີ້? ຮະ? ຮະ? ຫາສ່ອງເບິ່ງດູ ໄອ້ສ່ອງເບິ່ງກ່ອນນະ ມັນແມ່ນຜູ້ໃດມາບາດນີ້? ໂອ້ຍ ກຳລັງລົມກັນເຂົ້າໄດ້ເຂົ້າເຂັມ ມັນມີຄົນມາບາດນີ້. ສະບາຍດີຜູ້ສາວ. ເອົ້າ ເອົ້າ ຜູ້ໃດລະ? ເອົ້າ ເອົາ ເບັນຈະວັນກໍບໍ່ຮູ້ຄື ສະບາຍດີ. ເຈົ້າຊື່ເບັນຈະວັນຊະຫວາ? ແມ່ນ. ເບັນຈະວັນລູກສາວພໍ່ບຸນມີ? ແມ່ນແລ້ວ. ໂອ້ຍ ມານີ້ລະ. ເອົ້າ ແມ່ນຜູ້ໃດອ້າຍ? ເຈົ້າເປັນໃຜເຮີ? ຄືມາຈັບແຕະຕ້ອງຜູ້ສາວຂ້ອຍ? ມາໃຜຄືວ່າໂດດຈັບແຂນ? ກູຊິຖາມມຶງເປັນໃຜດຽວນີ້ນະ? ຮະ? ກູກໍເປັນແຟນເຂົາຕົວະ. ເອົ້າ ເປັນແຟນກັນ? ແມ່ນ. ເຈົ້າເປັນຜູ້ໃດ? ນີ້ ເບັນຈະວັນ. ວ່າຈັ່ງໃດ? ພໍ່ເຈົ້າບໍ່ເຄີຍບອກວ່າເຈົ້າເປັນຄູ່ໝັ້ນຂອງສັກດາເດ້ນີ້. ມານີ້ ມຶງຢ່າອອກຈ່ອຍ. ເຄີຍບອກຢູ່ ແຕ່ວ່າເບັນຈະວັນບໍ່ມັກດອກ. ເລີບາດນີ້ຈ່ອຍເອີຍຈ່ອຍ. ຈ່ອຍຜິດໃຜວະ? ລະເບັນຈະວັນຜູ້ນີ້ນໍ ຜູ້ນີ້ເປັນຄູ່ໝັ້ນເກົ່ານໍຂອງກູ. ຂອງກູຈັ່ງໃດແຟນ? ລະສູມາຫຍັງນໍນຳກັນ ຈູຈີກັນຢູ່ທາງພີ້. ລະເບັນຈະວັນເຮົາຄົນນີ້ ນວນນາງເນື້ອອ່ອນໆ ມຶງຊິໄປ ເກືອບຂ້ອຍຕາຍ. ຊ່ອຍແດ່ ອ້າຍລົງ. ຈັ່ງໃດຮະ? ຕອບຈັ່ງຊີ້ລະ ເບັນຈະວັນ ກໍບໍ່ມັກ. ມຶງກ້າມາແຕະຕ້ອງຜູ້ສາວກູຈັ່ງຊີ້ຮະ? ໂອ້ ມຶງຕ່າງຫາກທີ່ມາແຕະຜູ້ສາວກູ. ນີ້ຄືຜູ້ສາວກູມາແຕ່ນ້ອຍໆ. ໂອ້ ອ້າຍລົງ ລະວັງເດີ. ຜູ້ສາວມຶງຈັ່ງໃດ ມຶງໄປຖາມພໍ່ມັນດູ. ອີເບັນຈະວັນນີ້ຄູ່ໝັ້ນກູ. ອ້າຍລົງ ອ້າຍລົງ ຊ່ອຍເບັນແດ່. ຄູ່ຈັ່ງໃດກໍຕາມຊ່າງ ແຕ່ກູຮັກກັນມາແຕ່ດົນແລ້ວ. ມຶງມາທີຫຼັງ. ເບັນຈະວັນ. ເອົາຈັ່ງຊີ້ ເອົາຈັ່ງໃດ? ເຈົ້າຮັກບັກນີ້ຊະຫວາ? ແມ່ນ. ແລະໜີ້ເກົ່າທີ່ພໍ່ເຈົ້າຢືມພໍ່ຂ້ອຍໄປ ເຈົ້າຊິເຮັດຈັ່ງໃດ? ເບັນຈະວັນບໍ່ຮັບຮູ້ນຳເດີ ເສດຖີ. ບໍ່ຮັບຮູ້ ມຶງຕ້ອງມາເປັນເມຍກູ. ອ້າຍລົງ ຊ່ອຍເບັນແດ່. ໂອ້ຍ ເສດຖີຄືອາລົມຮຸນແຮງແທ້ບາດນີ້. ໜີ້ມາແຕ່ໃສ? ຮະ? ມຶງບໍ່ຮູ້ເລື່ອງ ມຶງເປັນຄົນອື່ນ. ບັກຫຍັງກໍບັກຄາລົມຊະນະ. ເອີ ຄາລົມ. ຈັ່ງໃດ? ໄດ້ຍິນຂ່າວມາແວ່ວໆວ່າ ເຈົ້າຊື່ຫຍັງ ຮະ? ພວກເຈົ້າແຕ່ລະຄົນເປັນພະຍານໃຫ້ຂ້ອຍ. ສາວເສື້ອດຳນຳ. ໂອ້ຍ ອ້າຍລົງ ຈັ່ງຊີ້ລະເບັນຈະບໍ່ມັກຫັ້ນນະ. ບັກຄາລົມ. ວ່າຈັ່ງໃດ? ຮະ? ມຶງມາທີຫຼັງ ມຶງບໍ່ຮູ້ຫຍັງດອກ. ພໍ່ກູກັບພໍ່ເບັນຈະວັນເປັນສ່ຽວຮັກສ່ຽວແພງກັນ. ແລ້ວພໍ່ຂອງເຈົ້າ ເຈົ້າຈື່ໄວ້ ຢືມເງິນພໍ່ຂ້ອຍໄປ ແລ້ວບອກວ່າຄັນເຈົ້າໃຫຍ່ມາ ເຈົ້າຕ້ອງເປັນເມຍຂ້ອຍ. ແຕ່ມຶງເຮັດຈັ່ງຊີ້ ມັນໝາຍຄວາມວ່າຈັ່ງໃດຮະ ບັກຄາລົມ? ທ່ານເສດຖີ. ມຶງຖາມເຂົາຕົວະວ່າເຂົາຮັກມຶງຕິ? ຮັກບໍ່ ຮັກບໍ່ກ່ຽວ. ທ່ານເສດຖີ ໃຈເຢັນໆສາກ່ອນເດີ ເບັນຊິເວົ້າໃຫ້ຟັງເດີ. ອັນນີ້ລະພີ່ເອີຍພີ່ ລອງເວົ້າເບິ່ງດູ. ຈັ່ງໃດລະ? ສ່ວນວ່າເປັນນາງນີ້ນັ້ນລະເປັນຄົນກາງພີ່ເອີຍ. ຄັນວ່າທາງໃດດີ ເບັນຊິໄປນຳຄົນນັ້ນ. ວ່າຈັ່ງໃດ? ສອງຈິດສອງໃຈຕອນນີ້ນັ້ນນະ. ຄົນໃດດີຊິໄປນຳຄົນນັ້ນ. ແມ່ນ. ເອົາມັນຄັກແນ່ເບັນຈະວັນ. ອ້າຍ ເບັນລໍໄວ້ ເບັນຢ່າປາກ. ແມ່ນ ໃຫ້ເບັນຈະວັນຄິດເບິ່ງກ່ອນເດີ. ເຈົ້າກໍຫາຊິເຫັນກັນ ກໍຊິໃຫ້ມັກຮັກກັນໂລດບໍ ເຈົ້າກໍໄດ້. ໃຫ້ເບັນຄິດກ່ອນເດີ ທ່ານເສດຖີເດີ. ແລ້ວບາດນີ້ເບັນຈະວັນນາງເອີຍ. ວ່າຈັ່ງໃດ? ແລະເຈົ້ານັ້ນຄົງບໍ່ຮູ້ເນາະ ບໍ່ຮູ້ເລື່ອງເກົ່າ ໂອ້ຍ ຄວາມຫຼັງນີ້ແລ້ວ. ໂອ້ຍ ເບັນກໍ ແລະພໍ່ຂອງເຮົາສອງຄົນ ໂອ້ຍ ເພິ່ນໄດ້ສັນຍາໄວ້ ແລະເບັນຈະວັນນາງເອີຍ ພໍ່ຂອງນາງນັ້ນໄປຢືມມາ ເອີຍ ເງິນອ້າຍໄວ້ຫຼາຍແສນເນາະ ຫຼາຍໝື່ນເດີນາງເດີ. ແລ້ວສັນຍາວ່າ ວ່າຊິຍົກນ້ອງນາດນ້ອງມາໃຫ້ອ້າຍເປັນຄູ່ຄອງ. ມຶງຫຍັບໄປບໍ່ຄະລົງ ເຫຼືອບາດນີ້ລະນາງເອີຍນາງ ການກະທຳຂອງນາດນ້ອງ ນ້ອງນາດນ້ອງ ໃຫ້ພີ່ຄິດດ້ວຍແນວໃດນີ້ແລ້ວ ແລະຂີ້ໃສ່ໃຈຂອງສັກດານ້ອງຮູ້ບໍ່ ໂອ້ຍນວນນ້ອງ ລະເບັນຈະວັນນາງເອີຍ ຄັນມີສອງຄົນນໍແນວນີ້ ພີ່ບໍ່ໂອເຄດອກນ້ອງອຸ່ນ ລະຄຳເອີຍຄຳ ລະນາງເອີຍນາງ ເງິນພໍ່ຢືມຕັ້ງແຕ່ກີ້.